ບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວ ຫຼືວ່າຊິເປັນພີ່ນ້ອງທາງຝັ່ງໄທ ພີ່ນ້ອງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຄຳອຸທຸມພອນຄືເກົ່າອີກແລ້ວພໍ່ແມ່ພີ່ນ້ອງ. ໂດຍພໍ່ແມ່ພີ່ນ້ອງ ມື້ນີ້ບ່າວຄຳກໍໄດ້ມາຢູ່ທີ່ບ້ານແກ້ງກະເບົາພໍ່ແມ່ພີ່ນ້ອງເອີຍ ກໍໄດ້ມາຫາຄອບຄົວຂອງເອື້ອຍພອນ ຫຼືວ່າແມ່ນ້ອງຂອງ ແມ່ຂອງນ້ອງນ້ຳເພັດເພິ່ນພໍ່ແມ່ພີ່ນ້ອງເອີຍ. ກໍໄດ້ມາຢູ່ທີ່ດິນໃໝ່ຂອງເພິ່ນພີ້ແຫຼະ ມື້ນີ້ກໍມານຳກັນກັບບ່າວຈິດ ບ່າວແສນເພິ່ນພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍໄດ້ ກໍຕັ້ງໃຈມາຢ້ຽມມາຢາມ ຫຼືວ່າມາເບິ່ງ ເພາະວ່າທາງບ່າວຄຳກໍໄດ້ຍິນທາງບ່າວຈິດເພິ່ນວ່າ ໄດ້ສັ່ງແຮ່ກັບຊາຍມາຫັ້ນນະພໍ່ແມ່ພີ່ນ້ອງ. ທາງບ່າວຄຳກໍຊິໄດ້ພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນພໍ່ແມ່ພີ່ນ້ອງເອີຍ. ຈັ່ງໃດຊິເປັນຈັ່ງໃດເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ທາງບ່າວຄຳກໍຊິໄດ້ປິ່ນມຸມກ້ອງໃຫ້ພໍ່ແມ່ພີ່ນ້ອງເບິ່ງ. ທາງບ່າວຄຳມາລອບນີ້ກໍຖືວ່າປ່ຽນໄປຫຼາຍເຕີບພໍ່ແມ່ພີ່ນ້ອງ. ໂອ້ ມາລອບນີ້ເພິ່ນກໍຂຸດຫຼັກຮົ້ວຝັງຮຽບຮ້ອຍພໍ່ແມ່ພີ່ນ້ອງເອີຍ. ຝັງແຕ່ພຸ້ນມາຈົນຮອດພີ້ພໍ່ແມ່ພີ່ນ້ອງ ມີແຕ່ຫຼັກຮົ້ວແກ່ນໆ ຫຼັກຮົ້ວງາມແທ້. ໂອ້ ເນາະ ເພິ່ນວ່າຊິປຸກເຮືອນນະ ຄືວ່າຢູ່ແຖວນີ້ນະ ທີ່ດິນ ເພິ່ນວ່າເພິ່ນຍັງຊິປັບຢູ່ພໍ່ແມ່ພີ່ນ້ອງເອີຍ. ມາກໍເຫັນ ເຮີ້ຍ ຄືເຫັນແຕ່ ຕັ້ງແຕ່ຊາຍແທ້ນີ້ບໍ່ ບໍ່ຈິດ. ເອົ້າ ແນວໃດມື້ນີ້ນະ? ໂດຍ ສະບາຍດີ ແນວໃດມື້ນີ້? ມື້ນີ້ບໍ່ ແຈ້ງຢູ່ບໍ່ລະ? ແຈ້ງຢູ່ ແຈ້ງຢູ່ ເນາະ. ກະມື້ນີ້ພີ່ນ້ອງ ທາງບໍ່ຈິດເອງນະ ນີ້ບໍ່ຄຳ ໃຫ້ຄືເຫັນແຕ່ຊາຍແທ້. ເລື່ອງແຮ່ເພິ່ນວ່າມັນບໍ່ງາມ ມັນບໍ່ງາມ ເພິ່ນເລີຍບໍ່ໄດ້ສັ່ງ ເພິ່ນວ່າ ແນວນັ້ນບໍ່? ເພິ່ນກໍເລີຍບອກວ່າ ໃຫ້ທາງບໍ່ຈິດນະຊອກຫາມາເບິ່ງເນາະ ບາງທີມັນງາມ ເພິ່ນວ່າເນາະ ພໍ່ພີ່ນ້ອງ. ກໍຄືມື້ນີ້ເນາະ ພໍ່ພີ່ນ້ອງ ທາງບໍ່ຈິດນະມາຈ່າຍເງິນເນາະ ໃຫ້ກັບຄ່າດິນແຮ່ກັບດິນຊາຍພີ່ນ້ອງ. ແຕ່ກໍມີແຕ່ກອງດິນຊາຍເນາະ ແມ່ນ ຄືຊິຈ່າຍແຕ່ຄ່າຊາຍເດ້ພີ່ນ້ອງເອີຍ. ແມ່ນໆໆ ມາລອບນີ້ກໍເບິ່ງແດ່ບໍ່ຄຳ ຫຼັກຮົ້ວເນາະ. ໂອ້ ຫຼັກໃຫຍ່ແທ້ອັນນີ້ເນາະ. ໂອ້ຍເນາະ ຖືວ່າຄັກກໍດີພີ່ນ້ອງ. ແມ່ນ ໆ ທາງຫຼັກຮົ້ວເພິ່ນກໍເຮັດງາມໆແລ້ວ ມີແຕ່ຫຼັກໄມ້ແກ່ນຊ້ຳເນາະ. ແມ່ນ ຈົບງາມໆ. ອັນບ່ອນໃດເພິ່ນຊິປຸກເຮືອນໃຊ່ບໍ່? ອັນນີ້ບໍ່? ຖືວ່າເພິ່ນກໍຂຸດນີ້ກໍພຽງບໍ່ແລ້ວ. ນີ້ເພິ່ນຂຸດເອົາບໍ່? ຂຸດເດ້ບໍ່ຄຳເອີຍ ຂຸດມືເດ້ນີ້ນະ. ແມ່ນ ເພິ່ນຊິບໍ່ປັບປຸງອີກບໍ່ນີ້? ອັນນີ້ນະ ຕອນນີ້ນະໄດ້ແລ້ວບໍ່ຄຳເອີຍ. ໄດ້ແລ້ວບໍ່ນີ້ນະ? ມີແຕ່ວ່າຕອນເພິ່ນຊ່າງເພິ່ນມາ ເພິ່ນຕັ້ງນ້ຳທ່ຽງ ຄືຊິໄດ້ແຫຼະບໍ່ຄຳເອີຍ ຄືຊິ ໂອເຄແລ້ວເນາະ. ແມ່ນໆ ຖ້າໃຫ້ກໍ່ຄານຂຶ້ນ ແລ້ວກໍຈຶ່ງເອົາດິນມາຖົມນຳຫຼັງຫັ້ນນະ ຄືຊິໄດ້ຢູ່ ບໍ່ຈິດວ່າ. ກໍໂອເຄເນາະ ຊັ້ນເນາະ. ໂອເຄເນາະ. ດຽວບ່າວຄຳຊິເຂົ້າໄປໂອ້ລົມນຳເອື້ອຍເພິ່ນເນາະ ພໍ່ແມ່ພີ່ນ້ອງ. ແມ່ນໆ ໂອເຄ ກໍຊິເຂົ້າໄປຖາມເລື່ອງລາວວ່າເປັນຈັ່ງໃດຫັ້ນນະ ພໍ່ແມ່ພີ່ນ້ອງ. ເຂົ້າມາກໍເຫັນເພິ່ນຂຸດອີ່ຫຍັງເນາະວະ. ແມ່ນ ກໍຊິເຂົ້າໄປຖາມເບິ່ງ ພໍ່ແມ່ພີ່ນ້ອງເອີຍ. ໂອເຄເນາະ ພໍ່ແມ່ພີ່ນ້ອງ ທາງບ່າວຄຳກໍຊິເຂົ້າໄປໂອ້ລົມນຳເອື້ອຍເພິ່ນ ພໍ່ແມ່ພີ່ນ້ອງເອີຍ ວ່າຊິເປັນຈັ່ງໃດນະ. ໂດຍໆ ສະບາຍດີເດີ ເດີ ສະບາຍດີ. ຍັງພາກັນເຮັດຫຍັງເອື້ອຍນະ? ໂດຍ ຂຸດນ້ຳສ້າງ. ຂຸດນ້ຳສ້າງ. ແມ່ນແລ້ວ. ຈັ່ງໃດນະ? ດິນໃຜຈະນະ? ໂດຍ ກໍທາງນອກນະບໍ? ທາງນອກ. ດິນເຈົ້າຂອງບ່ອນຜູ້ຂ້າຊື້ນີ້. ເພິ່ນນັ້ນອະນຸຍາດໄດ້ບໍ່? ໂດຍ ເພິ່ນວ່າເພິ່ນກໍໃຫ້ ເພາະວ່າແຕ່ກີ້ເພິ່ນກໍຂຸດ ຂຸດສ້າງນະ. ຂຸດບ່ອນເກົ່າບໍ່? ໂດຍ ບ່ອນເກົ່າ. ດຽວບ່າວຄຳຊິໄປເບິ່ງກ່ອນເດີ ເດີ. ຂຸດນີ້ໄດ້ໃຊ້ບໍ່ນີ້? ໂດຍ ບໍ່ໄດ້ໃຊ້. ກວ້າງອັນນີ້ຊະ. ເພາະວ່າເພິ່ນເອົາໄວ້ຊື້ໃສ່ແທ່ງປູນ. ເປັນນ້ຳສ້າງ ແມ່ນ ເກັບໄວ້ໃຊ້ ເກັບໄວ້ໃຊ້. ນ້ຳນີ້ຄືໄຫຼຕະຫຼອດແທ້? ມັນນ້ຳອອກບໍ່ ສາຍຫໍມັນໄຫຼຕະຫຼອດ. ຂຸດຈັກມື້ໄດ້ຊະເອື້ອຍນີ້? ຂຸດສອງມື້ນີ້. ສອງມື້ເລີຍເນາະ. ຍັງບໍ່ເຖິງດິນແຮ່ບໍ່? ນ້ອງຫຼ້ານີ້ກໍມາຂຸດນຳ. ໂດຍ. ມຸມເມົາເບິດພໍ່ແມ່ພີ່ນ້ອງເອີຍ. ເພິ່ນວ່າໃຫ້ອັນນ້ອງອັນນ້ຳເພັດເດ້. ນ້ອງນ້ຳເພັດເພິ່ນຢູ່ເຮືອນ. ເອົານ້ອງບໍ່? ໂດຍ ແມ່ນແລ້ວ ເພິ່ນເອົານ້ອງ. ເພິ່ນພັກໂຮງຮຽນແລ້ວເພິ່ນບໍ່ໄດ້ມານຳດອກ ເນາະ. ແຕ່ຢູ່ເຮືອນ ຢູ່ເຮືອນເອົານ້ອງຢູ່ ກຳລັງດື້. ຢູ່ນຳແມ່ຕູ້ ຢູ່ນຳແມ່ຕູ້ກໍແມ່ນ. ກິນເຂົ້າແລ້ວບໍ່ອີ່ເດ? ພາກັນໄປກິນເຝີມື້ ເຊົ້າ ກິນເຝີ ສອງຄົນ. ໂດຍ. ໄດ້ຫຍັງແດ່ຊິກິນທ່ຽງມື້ນີ້? ບໍ່ມີເລີຍ ບໍ່ມີຂອງກິນ. ຫາຂອງຢູ່ຂອງກິນກໍຍາກເນາະ ຄຸມື້ນີ້ເນາະ. ວ່າມັນບໍ່ໄດ້ຄ່ອຍໄປຫາ. ແມ່ນໆ ບໍ່ມີເວລາໄປຫາເນາະ. ມີແຕ່ມາເຮັດວຽກໃນສວນ. ແມ່ນ ແນວໃດຊະ? ບໍ່ໄດ້ກິນຢູ່. ເລື່ອງດິນຊາຍມານີ້ ດິນແຮ່ດິນຊາຍມານີ້ແນວໃດ? ແຮ່ກະບໍ່ມີ. ມີແຕ່ດິນຊາຍ. ອັນຫຼັງໜຶ່ງເທົ່າໃດເອີຍ? ອັນນີ້ນະບໍ? ລົດໜຶ່ງ 750,000 ເປັນເງິນກີບ ຖ້າເງິນບາດລະ 1,500. 1,500. ໂດຍ ແຕ່ວ່າແຮ່ນະ ຜູ້ຂ້າຖາມເບິ່ງແລ້ວຢູ່ສະຫວ່າງນະ 1,800 ແຕ່ວ່າມັນບໍ່ມີແຮ່ນະ. ທາງເອື້ອຍສັ່ງ ບໍ່ໄດ້ແມ່ນຢູ່ໃນນີ້ຫຼືວ່າ? ອັນນີ້ເຮົາສັ່ງຢູ່ນີ້. ສັ່ງຢູ່ບໍລິສັດເພິ່ນໄດ້ທາງເຂົ້າໄປ. ໂອ້ ມີບໍລິສັດອີກບໍ່? ໄປວັດປ່າ ໂດຍ ບໍລິສັດແຮ່ຊາຍ. ແມ່ນໆ ພໍ່ພີ່ນ້ອງເອີຍ ໄປທາງນີ້ແຫຼະພໍ່ພີ່ນ້ອງເອີຍ. ໄປທາງນີ້ແລ້ວມັນຊິມີທາງແດງເຂົ້າໄປຫັ້ນນະ. ໃຄຢູ່ດອກ ຈະມີອັນບໍລິສັດຂົນສົ່ງໃກ້ຢູ່ດອກເນາະ. ໂດຍ ໃກ້ຢູ່ ແຕ່ວ່າມັນບໍ່ມີແຮ່ ມີກໍມັນບໍ່ງາມ ກໍເລີຍບໍ່ສັ່ງນຳເພິ່ນ. ແມ່ນ ມັນຂີ້ຮ້າຍ ເນາະ ດິນແຮ່ນີ້ດິນຂີ້ຮ້າຍ. ໂດຍ ເພາະວ່າດິນມັນແບບແກມດິນແດງຫັ້ນນະ ແຮ່ແກມດິນແດງ ແລ້ວມັນບໍ່ງາມ ກໍເລີຍບໍ່ເອົາເນາະ. ໂດຍ ຢ້ານມັນຕິ. ແມ່ນ ຈັ່ງໃດຊະເລື່ອງການເຮັດເຮືອນເຮົາດຽວນີ້ ໂດຍ ເພິ່ນວ່າແນວໃດລະ? ທາງບໍ່ຈິດເພິ່ນກໍເວົ້າວ່າວັນທີ 30 ໂດຍ ເພິ່ນຊິສັ່ງເສົາມາໃຫ້. ເລື່ອງເສົາ ເລື່ອງເຄື່ອງເຮັດເຮືອນ ພໍ່ພີ່ນ້ອງເອີຍ. ໂດຍ ເສົາແລ້ວກໍອິດບລັອກ. ບລັອກກໍມີອີກ. ໂດຍ ທີ 30 ນີ້ແມ່ນຄືຊິເລີ່ມເລີຍ ວັນທີ 30 ນີ້ ເລີ່ມຄົນມານະ ເພິ່ນເລີ່ມມາສົ່ງ. ເອີ ເລີ່ມມາສົ່ງ ພີ່ນ້ອງ ບໍ່ແມ່ນເລີ່ມຕິດຕັ້ງເດ້ເນາະ. ໂອ້ຍ ແມ່ນ ຕ້ອງຫາມື້ຫາວັນອີກ. ໂດຍ ຫາມື້ຫາວັນ. ແມ່ນໆ ມາແຕ່ເຊົ້າພຸ້ນບໍ່ມື້ນີ້ກະ? ໂດຍ ມາແຕ່ເຊົ້າ. ອັນນີ້ໝູ່ບໍ່ ມາຊ່ອຍບໍ່ນີ້? ໂດຍ ໝູ່ມາຊ່ອຍ. ມາຊ່ອຍບາງທ່ຽງນີ້ ເພິ່ນໄປປູກຜັກ ປູກຜັກ ແລ້ວບັດນີ້ເອື້ອຍເພິ່ນແລ້ວ ແລ້ວເພິ່ນກໍເລີຍແບບ ຈະຂຶ້ນໄດ້ແລ້ວ ເພິ່ນກໍຊິຢ້ານເຮົາບໍ່ແລ້ວ ເອີ ແນວໃດກໍຍັງໄດ້ບືນປີ້ນມາຊ່ອຍເພິ່ນ. ເພິ່ນເຮັດປູກຜັກປູກຫຍ້າ ພໍ່ແມ່ພີ່ນ້ອງ. ເອີ ຂຸດໄວ້ ມີບ່ອນໃຊ້ກໍດີຄືກັນເນາະເອື້ອຍເນາະ. ໂດຍ ເພິ່ນວ່າເວລາທີ່ແບບສ້າງອີ່ຫຍັງແບບນີ້ ແມ່ນ ເພາະວ່າ ໄປໃຊ້ນ້ຳນຳເພິ່ນ. ໂອ້ ເພາະວ່າແຖວນີ້ກໍ ເຊັ່ນວ່າເລື່ອງການເຮັດເຮືອນເຮັດຊານກໍຕ້ອງໃຊ້ນ້ຳຢູ່ແລ້ວເນາະ. ໂອ້ ຕ້ອງໃຊ້ນ້ຳ ບໍ່ມີນ້ຳກໍບໍ່ມີ. ແມ່ນ ປະສົມປູນເດ້. ແມ່ນ ທາງນີ້ກໍຍັງບໍ່ໄດ້ອັນບຸນສ້າງ ຫຼືວ່າບຸນກົກນະ ພີ່ນ້ອງ. ເພາະວ່າບາງບ່ອນນີ້ກໍຕ້ອງບຸນກົກບຸນຫຍັງກ່ອນ ເຮັດໄຫຼເຮັດຫຍັງກ່ອນໃດ໋. ໂດຍ ແລ້ວມັນແພງເດ້. ແມ່ນ ເຈາະກອກເຈາະນ້ຳເປັນໝື່ນ. ແມ່ນ ເຈາະກອກ ອັນເຂົ້ານ້ຳປະປາກໍ 2-3,000 ບາດ. ຖ້າຫາກວ່າກໍ່ເຮືອນກໍ່ຫຍັງຮຽບຮ້ອຍກໍຕ້ອງໄດ້ເຂົ້າໄຟຟ້າອີກແມ່ນບໍ່? ໂດຍ ກໍຕ້ອງເຂົ້າແລ້ວເນາະ. ຢູ່ແຖວບ້ານເອື້ອຍແຖວນີ້ເທົ່າໃດລະ ເຂົ້າ? ຂ້າບໍ່ຮູ້ເລີຍ. ຄັນບໍ່ຖາມກ່ອນ ເພິ່ນບອກວ່າໃຫ້ຖາມ ແລ້ວຂ້າຈັ່ງຖາມ. ຕ້ອງຖາມ ໂດຍ ຕ້ອງຮູ້ລາຍລະອຽດກ່ອນເນາະ. ໂດຍ ຕ້ອງບອກວ່າ ໂທມາໃຫ້ຜູ້ຂ້າໄປຖາມ ຜູ້ຂ້າ. ແມ່ນ ວ່າບາງບ່ອນນີ້ ເຮັດເຮືອນເຮັດຊານໃໝ່ນີ້ ເຂົ້າໄຟຟ້ານີ້ມີແຕ່ຫຼັກ 30,000 ຂຶ້ນໄປ. ແພງຂະໜາດໄປພີ່ນ້ອງເອີຍ. ມັນໃກ້ເສົາໄຟຢູ່ ມັນກໍຊິບໍ່ແພງຕິ ເນາະ. ໂດຍ ເພາະວ່າ ແມ່ນ ມັນຈັ່ງ ໂດຍ ບໍ່ເປືອງສາຍໄຟເດ້ເນາະ. ມັນເຂົ້າງ່າຍຢູ່ ເອີ ໃກ້ຫຼັກອັນໄຟຟ້າແດ່ ໃກ້ເສົາໄຟສູງ. ອັນບ່ອນຊິຕັ້ງເຮືອນນີ້ແມ່ນອັນນີ້ບໍ່ເອື້ອຍ? ໂດຍ ແມ່ນແລ້ວ. ດຽວບ່າວຄຳຊິປິ່ນກ້ອງໃຫ້ເບິ່ງ. ໂດຍ ຮອດກົກໝາກຫຸ່ງ. ເອີ ຊື້ມານີ້ບ່ອນບ່າວແສນ ພໍ່ບ່າວແສນນະ ຊື້ມານີ້ເນາະ. ເຮືອນນີ້ເຮັດຈັ່ງໃດ ຊົງໂມເດີນບໍ່? ໂດຍ ເພິ່ນວ່າຊິເຮັດຊົງໂມເດີນໃຫ້. ດີໃຈຢູ່ບໍ່? ໂດຍ ມື້ນີ້ໄດ້ແຕ່ຊາຍເດ້ມື້ນີ້. ໂດຍ ມື້ໜ້າຄືຊິແມ່ນຫີນເນາະ. ເຮັດໄດ້ຊ່ຳມັນບໍ່ມີ. ແມ່ນ ໄດ້ຊາຍກ່ອນກໍດີໃຈແລ້ວ. ແມ່ນ ດີໃຈແລ້ວ ຊ່ຳນີ້ກໍ ຊ່ຳນີ້ກໍດີໃຈຫຼາຍແລ້ວ. ມື້ໜ້າກໍຊິແມ່ນຕໍ່ດິນແຮ່ກັບບລັອກເນາະ. ທາງບ່າວຄຳກໍໄດ້ມາກັບບ່າວຈິດເພິ່ນມື້ນີ້ກໍໄດ້ ໂດຍ ມາຢ້ຽມມາຢາມອີກ. ໂດຍ ມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ກໍຄືຊິໄດ້ມາເລື້ອຍໆຢູ່ດອກເອີຍ. ມາມື້ນີ້ກໍບໍ່ພໍ້ນ້ອງເພິ່ນຊ້ຳ ພໍ່ແມ່ພີ່ນ້ອງເອີຍ. ນ້ອງຢູ່ເຮືອນ. ເພາະວ່ານ້ອງເພິ່ນເຈັບແຂ້ວນຳຫຼັງ. ເອີ ແຕ່ມື້ເຊົ້ານີ້ກໍເພິ່ນຊິມາໄດ້ກໍກອບເພິ່ນຍົວະເພິ່ນວ່າຊັ້ນ. ແຂ້ວແມງບໍ່ໄດ້? ໂດຍ ແຂ້ວແມງ. ເມື່ອຄືນນີ້ກຳລັງແບບເມື່ອຍໆຫັ້ນນະ ຊິເວົ້າແບບນ້ຳກໍບໍ່ທັນອາບຊັ້ນດອກ. ສົ້ງເສື້ອກໍຍັງຄາຢູ່ ກໍເລີຍໄດ້ປ່ຽນແຕ່ສົ້ງກັບເສື້ອ. ກິນເຂົ້າໄດ້ສອງສາມຄຳ ເພິ່ນກໍແອວຫຼັງ ແມ່ເຖົ້າເອົາກໍບໍ່ຢູ່ ເອົາເອງ. ເດັກນ້ອຍຄືມື້ນີ້ມີແຕ່ເຈັບໄຂ້ເດ້ ໂດຍ ຄືມື້ນີ້ກໍທາງໃດກໍຄືກັນ. ເພິ່ນໄຫ້ບໍ່ຢູ່ເລີຍ ມື້ຄືນນີ້ນະ. ອນກໍບໍ່ເຕັມທີ່ແມ່ກະ ເຮັດໄດ້ອັນ ແມ່ກໍເຈັບຄືກັນ ແຕ່ກໍອົດເອົາ. ຫາຫຍັງແດ່ຈະມາໃສ່? ຜົມອັນຮາກຜັກຄາດ. ຮາກຜັກຄາດ. ໂດຍ ແລ້ວ ໂດຍ ແມ່ບໍ່ຮູ້ລູກ. ມະເຂືອຄືນເດ້ ເຄີຍໃສ່ຢູ່ບໍ່? ບໍ່ ບໍ່ເຄີຍ ມີແຕ່ຮາກອັນຜັກຄາດ ແລ້ວກໍຮາກຜັກຂະຫຍ່າ. ຕຳໃສ່ ຍັດໃສ່ເບິດໂກນ. ເພາະວ່າທາງບ່າວຄຳກໍອັນເຄີຍຮູ້ໃນ ເພາະວ່າ ໂດຍ ປາດມະເຂືອຄືນ ແລ້ວກໍເອົາໄປໝົກເທົາຫັ້ນນະ ແລ້ວກໍເອົາສຳລີມາອັນຕຸ້ຍໃສ່ບ່ອນທີ່ວ່າເຈັບນະ. ຮາກມັນບໍ່ ຫຼືໜ່ວຍ? ໜ່ວຍມັນນະ. ໂດຍ ເມື່ອປາດ ຊິລອງເບິ່ງ ຫາເບິ່ງ ເພາະວ່າບ່າວຄຳກໍເຫັນພວກ ອີກຢ່າງກໍເຄີຍໃສ່ແດ່ນະ. ໂດຍ ກໍໄດ້ຜົນແດ່. ໂດຍ ແມ່ນ ບັນເທົາຄວາມເຈັບຄວາມປວດ. ເຈັບ ລູກກໍເຈັບອີກ ແມ່ກໍເຈັບຄືກັນລູກເອີຍ ແຕ່ແມ່ເພິ່ນອັນໃຫຍ່ເນາະ ເນາະ ເດັກນ້ອຍມັນແບບອົດບໍ່ໄດ້ເດ້ເນາະ. ໂດຍ ໜ້າບວມເບື້ອງໜຶ່ງ. ແມ່ນໆ ເອົ້າ ຈະຄືຊິປະມານນີ້ຊະເອື້ອຍ. ໂດຍ ເພາະວ່າມັນກະຄ່ຳພໍສົມຄວນແລ້ວເນາະ ທາງນ້ອງກະມີທາງໄປອີກຫັ້ນນະ ກະມີແຕ່ວ່າສູ້ໆຕໍ່ໄປເດີເດີ. ໂດຍ ຢູ່ດີມີແຮງເດີ. ໂດຍ ດີໃຈນຳທີ່ວ່າມາເຫັນເພິ່ນມາສົ່ງແຮ່ສົ່ງຊາຍເພິ່ນພີ່ນ້ອງ. ເອົ້າ ລືມຖາມໜ້ອຍໜຶ່ງເອື້ອຍ ແນວໃດລະຂົວນະ ຊື້ເອົາບໍ່ນີ້ໄດ໋? ຫຼັກເທົ່າໃດນະ? ຫຼັກໃຫຍ່ແທ້ວ່າກອງຢູ່ນີ້ ຫຼັກໃຫຍ່ 30 ພັນ. ໂດຍ ແມ່ນລະ 30 ພັນ. ໄກນະຫາຫຼັກ 10 ພັນ 15. ອັນຜັງນັ້ນເດ້? ແລ້ວແຕ່ຂະໜາດມັນ. ອັນຜັງສະຫຼາຍນັ້ນເດ້? ອັນຫັ້ນບໍ່? ຫຼັກລະ 15. ປາດ ໂດຍ ແພງໄດ໋ລະຫົວ. ແມ່ນ ມີແຕ່ໄມ້ອັນຄຸນນະພາບດີຊ້ຳເນາະ. ໂດຍ ໄມ້ແດງ ໄມ້ແດງ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ເພິ່ນຜັງກໍຄືຊິຫຼາຍປີຢູ່. ໂດຍ ຜັງ ແມ່ນໆ ໄດ້ສອກໜຶ່ງ ເພາະວ່າຂຸດເອງ. ໂອ້ ເນາະ ແນວໃດຕໍ່ບັດນີ້ ຊິເອົາໜາມໝາກຈັບບໍ່ ຫຼືວ່າຕາໜ່າງ? ໂດຍ ເພິ່ນເວົ້າວ່າໃຫ້ເອົາໜາມໝາກຈັບ. ຄືວ່າທາງຊ່ອງບໍ່ຈິດນີ້ແຫຼະເພິ່ນວ່າ. ບໍ່? ໂດຍ ໄຄແລ້ວຊະເນາະ. ໂດຍ ອ້ອມເບິດນີ້ກໍດີຢູ່ ອ້ອມເບິດກະ ເພາະວ່າຜັງໄວ້ກ່ອນ ແລ້ວເພິ່ນມາຈັ່ງຕໍ່ ເພາະວ່າມັນຍັງຫ່າງ. ແມ່ນ ເພາະວ່າມີອັນທີ່ປູກເຮືອນນີ້ກະຖືວ່າກວ້າງເຕີບເນາະເອື້ອຍເນາະ. ໂດຍ ແລ້ວກະມີອັນບ່ອນປູກຜັງ ປູກຜັກ ປູກຫຍ້າ. ໂອ້ຍ ໂດຍ ແຕ່ວ່າມີນ້ຳສ້າງຢູ່ນີ້ ເນາະ ເໝາະເລີຍ. ນີ້ເລີຍ ຂຸດສ້າງກໍໄວ້ປູກຜັກປູກຫຍ້າ. ຄັກໆໆໆ ແມ່ນໆໆ. ໂດຍ ເອົາ ສະຄືຊິປະມານນີ້ເນາະເອື້ອຍເນາະ. ທາງນ້ອງກໍຄືຊິຂໍໂຕກັບແລ້ວ. ສະບາຍດີເດີ ຢູ່ດີມີແຮງ ຢູ່ດີມີແຮງ. ມື້ໜ້າມື້ໃນຊິມາຢ້ຽມມາຢາມອີກ. ໂດຍ ນັ້ນ ທາງນັ້ນເຮັດຫຍັງຢູ່ເດ້ບັດນີ້? ເມືອປະເດີບັດນີ້ເດີ. ເອົາ ສະບາຍດີ ສະບາຍດີ. ມື້ໜ້າມື້ໃນມາຢ້ຽມມາອີກ. ກໍຄືຊິປະມານນີ້ພໍ່ແມ່ພີ່ນ້ອງເອີຍ. ທາງບ່າວຄຳກໍຄືຊິໄດ້ຂໍໂຕຈົບຄລິບພຽງເທົ່ານີ້ພໍ່ແມ່ພີ່ນ້ອງ. ປາດເທີ ລັກຫົວເພິ່ນກໍຜູ້ ລຽນສະຫຼຸດສະຫຼາຢູ່ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍກາບຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນຫຼາຍໆເນາະ ທີ່ຄິດເຫັນຄອບຄົວຂອງເອື້ອຍເພິ່ນພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີເນາະ, ຄິດເງິນກໍຂໍໃຫ້ໄດ້ເງິນ ຄິດຄຳກໍຂໍໃຫ້ໄດ້ຄຳເດີ, ຂໍໃຫ້ມີແຕ່ສຸຂະພາບແຂງແຮງເດີເນາະ. ທ້າຍນີ້ເນາະ ບ່າວຄຳກໍຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເບິດສູ່ຄູ່ສູ່ຄົນ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ທ້າຍນີ້ເນາະ ບ່າວຄຳກໍຂໍກ່າວຄຳວ່າ ສະບາຍດີພໍ່ແມ່ພີ່ນ້ອງ ບາຍບາຍ.